ໃນວັນທີ 3 ກໍລະກົດ 2026 ນີ້ ທີ່ກະຊວງປ້ອງກັນປະເທດ, ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນຕີທະຫານເຮືອ ວິກເຕີ ກາວກາໂນບ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍພ້ອມຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນ ເຕັມໄປດ້ວຍໄມຕີຈິດມິດຕະພາບລະຫວ່າງສອງຊາດສອງກອງທັບທີ່ມີມາແຕ່ດົນນານ, ພ້ອມທັງຕີລາຄາສູງຕໍ່ການຊ່ວຍເຫຼືອດ້ານການຝຶກອົບຮົມ, ຖ່າຍທອດບົດຮຽນ, ປະສົບການ ໃຫ້ແກ່ກອງທັບປະຊາຊົນລາວໃນແຕ່ລະດ້ານ. ການຮ່ວມມືດ້ານວິຊາການເຮັດໃຫ້ສາຍພົວພັນອັນສະໜິດແໜ້ນລະຫວ່າງສອງຊາດສອງກອງທັບລາວ-ຣັດເຊຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍພົນຕີທະຫານເຮືອ ວິກເຕີ ກາວກາໂນບ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ພ້ອມທັງມີຄວາມປີຕິຍິນດີທີ່ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ພ້ອມຈະສືບຕໍ່ເພີ່ມທະວີການຮ່ວມມືຮອບດ້ານໃຫ້ມີປະສິດທິຜົນຍິ່ງຂຶ້ນ, ໂດຍສະເພາະການແລກປ່ຽນຄະນະຜູ້ແທນ, ການຝຶກອົບຮົມ, ການແລກປ່ຽນບົດຮຽນ, ປະສົບການໃນແຕ່ລະດ້ານ ໃຫ້ນັບມື້ຈະເລີນງອກງາມຂຶ້ນເລື້ອຍໆ.